ຄາດວ່າຊິແລ້ວຢູ່ບໍ່ມຸງມື້ນີ້? ແລ້ວແນ່ນອນ ຖ້າບໍ່ມີຝົນ ຫຼືວ່າລົມເດ້. ແຕ່ເອົາເວົ້າ ຄືເວົ້າແຫຼະ ຄ່ຳໆໄປຈັກໜ້ອຍ ມັນອາດຊິມີລົມສາມມື້ຕິດ. ໂອ້ ຍັງຈັກແຜ່ນບໍ່ແລ້ວນີ້? ຍັງຂ້າງລະແຜ່ນ ຍັງສອງແຜ່ນ. ຍັງສອງແຜ່ນ ມັນຮ້ອນແຮງບໍ່? ບໍ່ແມ່ນມັນຮ້ອນ ກັບມັນທ່ຽງແດ່ ກັບລົງມາພັກຢູ່ແລ້ວ ຄຳເຮັດກໍມັນຊິເລີຍຮ້ອນ. ໂອ້ ມຸງລະຍັງ ມອກໃຫຍ່ກໍຍັງແຜ່ນໜຶ່ງ ມອກນ້ອຍຍັງແຜ່ນໜຶ່ງ. ໂອ້ໂຕ ພີ່ນ້ອງ ຖືວ່າບໍ່ທຳມະດາເດີ ຊ່າງວຽງເຮົານີ້. ໂອ້ ໂຕເດັກນ້ອຍ ພີ່ນ້ອງເອີຍ ເພິ່ນເລີກໂຮງຮຽນ ເພິ່ນມາຫຼິ້ນນຳ ມາເບິ່ງເຮືອນທ່ານໝໍ. ໂອ້ ທາງພື້ນມັນກໍໄດ້ ພີ່ນ້ອງເອີຍ. ໂອ້ ນີ້ເດ້ ຕິຊົມໄດ້ເດີບາດນີ້ ພີ່ນ້ອງເອີຍ. ນີ້ໄດ້ນ້ຳໃສ່ ເມື່ອຄືນນີ້ຝົນກໍຕົກ ມັນກໍເລີຍປຽກແດ່. ກໍຖືວ່າບໍ່ທຳມະດາ ຊ່າງວຽງເຮົານີ້ ຍັງແຜ່ນດຽວບໍ່ແລ້ວ ພີ່ນ້ອງເອີຍ ເພາະວ່າມັນແດດຮ້ອນພັກທ່ຽງ ເພາະວ່າມັນກະເທີນຫັ້ນນະ ພີ່ນ້ອງ. ຄັນຊິມຸງໃຫ້ແລ້ວເລີຍກໍໄດ້. ພີ່ນ້ອງເອີຍ ເປີດພາບຂຶ້ນກະມຸງເກືອບແລ້ວແລ້ວ ພີ່ນ້ອງເອີຍ ເຫຼືອແຜ່ນໜຶ່ງ ເຫຼືອຂ້າງລະແຜ່ນ ຮ້ອນແດດຫຼາຍ ພີ່ນ້ອງເອີຍ. ອາໂທ້ ພີ່ນ້ອງເອີຍ ລຽບຮ້ອຍບາດທີນີ້ ເຫຼືອແຜ່ນດຽວ ມຸງເລີຍ ນັ້ນເດ້ ມັນຮ້ອນຫຼາຍ. ຄັກບໍ່ພີ່ນ້ອງ ຄັກບໍ່? ຊ່າງວຽງ ໂອ້ ໂອ້ໂຕ ພີ່ນ້ອງ ເຫຼືອແຜ່ນດຽວເດີບາດນີ້. ຮູ້ສຶກວ່າ ຊ່າງວຽງນີ້ສຸດຍອດອີ່ຫຼີ ນັ້ນເດ້. ມັນແດດແຮງພີ່ນ້ອງເອີຍ. ຍັງແຜ່ນໜຶ່ງຈົບບາດນີ້ ມັນຮ້ອນເດ້. ຣີວິວໃຫ້ FC ເບິ່ງ ບາງທ່ານວ່າເຮັດເຮືອນບໍ່ເບິ່ງເຈົ້າຂອງວ່າຊັ້ນ ເຈົ້າຂອງແບບນັ້ນກໍເຮັດໃຫ້ຫຼັງບັກໃຫຍ່ ເພິ່ນວ່າ. ໂອ້ ເນາະ ຊ່າງວ່າແທ້ ອັນນັ້ນກໍໄດ້ ເທື່ອລາວຫັ້ນລາວຫຍັງ ລາວກໍມາເປີດຄລີນິກ. ຢູ່ນີ້ເຮົາຊິໃຊ້ໜ້າຕ່າງຫ້ອງນີ້ ຫ້ອງນັ້ນເຮົາຊິໃຊ້ປະຕູໃຫຍ່ພີ່ນ້ອງ ແລະຊິບໍ່ຂັ້ນຫ້ອງ ເອົາຕາມໃຈລາວ. ລາວວ່າບໍ່ໃຫ້ຂັ້ນຫ້ອງ ລາວຊິເອົາຕູ້ຂັ້ນເອົາ ເພິ່ນວ່າ. ສູງໂພດບໍ່ນີ້ນະ? ມັນຊິໄປສູງ ພໍດີ. ໄມ້ເຮົາຄັດກອງເອົາແຕ່ໄມ້ດີໆ ໄມ້ໜາໆ ໄມ້ໃຫຍ່ໆ ພີ່ນ້ອງເອີຍ ເພື່ອຄວາມແໜ້ນຂອງເຮືອນຊານ. ໂຕ ນ້ຳກໍຫຼາຍ. ຫັ້ນເດ້ ເດັກນ້ອຍກໍໄດ້ ເພິ່ນມາຫຼິ້ນເວລາເລີກໂຮງຮຽນ ພີ່ນ້ອງ. ທ່ຽງແລ້ວເດ້ຕອນນີ້ ເຮົາກໍພັກຜ່ອນ ຊິໄດ້ອອກຫາຊື້ແນວຢູ່ແນວກິນມາສູ່ທີມງານກິນກ່ອນ. ສະບາຍດີທີມງານ ເປັນໃດຄືວ່າລົງມາແລ້ວນີ້? ຮ້ອນແຮງ ເຫຍົາແດດບໍ່? ເຫຍົາແດດເດ້. ສະບາຍດີ ທາງນີ້ກໍໄດ້ ມາຫານອນພັກຜ່ອນຢູ່ໂລດເດ້. ຊ້ຳອາຫານມາ ຫຼືຢາກແຮງແລ້ວບໍ່ດຽວນີ້? ໃຈເຢັນໆ ຊື້ມາຊະກ່ອນ. ໂຕ ນ້ຳແຂງໄດ້ເອົາມາອີກບໍ່ນີ້? ຄັນບໍ່ໃສ່ນ້ຳແຂງກິນ ເຮັດກິນບໍ່ໄດ້ເນາະ. ມັນເປັນແນວໃດຈັ່ງກິນບໍ່ໄດ້? ມັນລວກກະເພາະ ມັນບໍ່ແຊບ ມັນຮ້ອນ ມັນບໍ່ແຊບຈັກດີ້ຊື່ເນາະ. ມັນກິນແບບບໍ່ມີແຮງ. ໝອກນ້ອຍກໍພໍດີໄດ໋ພີ່ນ້ອງເອີຍ. ມື້ອື່ນນະ ມື້ນີ້ອະນາໄມຫ້ອງເຮືອນໃຫ້ດິນເຕັມກໍໄດ້ລະ. ເຕິງເຢິງຢູ່ພີ່ນ້ອງເອີຍ ບາດນີ້ມຸງແລ້ວແລ້ວນະ. ຫັ້ນເດ້. ເຮືອນກໍໄດ້ບັກໃຫຍ່. ເປັນຮູບຮ່າງເຮືອນແລ້ວບາດນີ້. ຮະ? ໂອ້ ຮະ? ອັນນີ້ແຫຼະ ຄືບໍ່ເຫັນມີ. ມີ ບໍ່ວ່າດອກ ບໍ່ມີ. ວ່າຊິບໍ່ມີນະ ທາງນີ້ບໍ່ເຫັນເລີຍ. ເພາະວ່າເຮົາໃສ່ຖົງໄວ້ຢູ່ນະ. ເສຍ ເສຍໂທມາໃຫ້ ແລ້ວບັດຢູ່ຖົງເນາະ. ແມ່ນ ໆ ເສຍໂທມາຖາມວ່າ ປິດດ້ານ ປິດດ້ານ ປິດດ້ານ. ນອນພັກຜ່ອນຖ້າແລ້ວເດີ. ຊິໄຂ່ມາລົນເນາະ ຊິໄຂ່ມາລົນ ຊົນ ເພາະວ່າຂຶ້ນຕັດຊົນຂ້າວນະ ບໍ່ກ້າໃຫ້ໃຜຂຶ້ນຕັດແລ້ວ ນອກຈາກເຮົາຜູ້ຄຸມງານເອງຊິຕັດ. ເພາະວ່າຊົນຂ້າວເຮົາບໍ່ທັນໄດ້ຕັດພີ່ນ້ອງເອີຍ ຊົນຕົວໜຶ່ງ ເພາະວ່າເວລາມຸງເຮົາຢ້ານມັນພາດເດ້ ເວລາມຸງໄປແລ້ວເຮົາແທກສັງກະສີຈັ່ງຕັດຫັ້ນນະພີ່ນ້ອງ. ຫຼັງຄາມັນເປັນສີຂຽວພີ່ນ້ອງເອີຍ ລືມເອົາ ມັນບໍ່ມີເວລາຖືຂຶ້ນພີ່ນ້ອງເອີຍ ຂຶ້ນເຮັດວຽກແລ້ວບໍ່ໄດ້ຖ່າຍ. ຮະ ເຫັນບໍ່ ຫຼັງຄານະ ສີຂຽວ ມັນບໍ່ມີເດີ່ນ ຄັນຊິໄປຍ່າງໄປເຍືອງໃຫ້ເບິ່ງກໍໄດ້. ວ່າຊິແລ້ວກໍບໍ່ແລ້ວ ອັນນີ້ກໍບັດອັນເຮົາເປັ່ງນ້ຳອອກເບິດກ່ອນ ຈັ່ງຊິເອົາເຂົ້າໄວ້ໃນເຮືອນ ຈັ່ງບໍ່ແດດໃສ່. ມັນໄຫຼມາພີ້ແລ້ວກີ້ ເອົານີ້ ໂອ້ ໄປໃສ່ຫ້ອງນະ. ຢ້ຽມ. ດຽວມັນໄຫຼຖິ້ມເບິດລະ. ເປັນໃດຊ່າງ ຄາດວ່າຊິແລ້ວຢູ່ບໍ່? ມຸງນະ ເອີຍ ມັນກໍແລ້ວແນ່ນອນແລ້ວນະ. ກິນເຂົ້ານີ້ກໍຂຶ້ນໄປຫາຕັດແລ້ວກໍມຸງເລີຍນີ້. 100% ບໍ່? 100% ຖ້າບໍ່ມີລົມມີຝົນນະ. ຖ້າມີລົມແລ້ວບໍ່ກ້າເອົາສັງກະສີຂຶ້ນຄືເກົ່າແລ້ວ ຂຶ້ນໄປກໍຫັກຖິ້ມ. ຍັງແຜ່ນດຽວບໍ່ແລ້ວເນາະ. ບໍ່ແລ້ວ ມັນຕ້ອງຕາມຈັງຫວະມັນເດ້. ບໍ່ແມ່ນວ່າຊິຝົນຕົກຟ້າລົງລົມໂທດໆກໍມຸງວ່າແລ້ວ ແລ້ວ ແລ້ວຢູ່ເນາະ ຄັນມັນຢູ່ໃນຂີ້ດິນ. ຢ່າເຮັດເນາະ. ຢ່າເຮັດ. ໂອ້ ລົມ ແບບນີ້ແລ້ວ. ວານນີ້ແຫຼະ ຖ້າມັນບໍ່ລົມນີ້ ເຮົາອາດຊິມຸງໄດ້ແລ້ວເປັນດ້ານ. ອັນນີ້ລົມແລ້ວບໍ່ກ້າເຮັດ ມັນສ່ຽງຕໍ່ການເສຍຫາຍ. ນີ້ບໍ່ແມ່ນການເສຍຫາຍ ສ່ຽງຕໍ່ການໜັງໂພງ. ຮອດໄຫນ ບໍ່ໄດ້ມີເວລາຖ່າຍຄລິບພີ່ນ້ອງເອີຍ ລົງມາແລ້ວຈັ່ງຖ່າຍຄລິບພັກທ່ຽງ ເພາະວ່າຊ່ວງເຮັດງານແລ້ວບໍ່ໄດ້ຖ່າຍ ມັນບໍ່ມີມືກ້ອງເດ້. ເດັກນ້ອຍກໍຫາກະເລີກໂຮງຮຽນມາ ລູກຂອງທາງມືຂວາຫຼວງພໍ່ສີທົນ ເຮົາກະແບບນີ້ພີ່ນ້ອງ ຊິເວົ້າໃຫ້ຟັງ ກໍຄືໃຫ້ເພິ່ນມາເຮັດງານນຳ ພໍໄດ້ເງິນໄປຊື້ເຂົ້າ ເພິ່ນກໍໄດ້ ລູກນ້ອງຫຼວງພໍ່ສີທົນນີ້ນະພີ່ນ້ອງ ມືຂວາລາວ 4 ມື້ເຮົາກໍໃຫ້ 1,000 ແບບນີ້ນະ ລາວກໍໄດ້ໄປລະເດ້ເຂົ້າເກືອບສອບລະ ສອບລະ 700,000 ໜຶ່ງເຂົ້າເນາະ 700,000 ປາຍເນາະ ອັນນີ້ໄດ້ 600,000 ລາວຫາຕື່ມໃສ່ອີກ 100,000 ໄດ້ເຂົ້າເປັນສອບລະເດ້ ລາວກໍໄດ້. ຄັນຊິ ເລີກງານແຕ່ລະມື້ເພາະໃຫ້ໂລດ ໂຍ ເບິດກ່ອນໄດ໋ເນາະ ຕ້ອງສີ່ມື້ຈຶ່ງໃຫ້ບາດໜຶ່ງ ພໍເຂົ້າ ແປດມື້ 2000 ໃຫຍ່ ກິນຢູ່ກັບເຮົາກາງເວັນ ເຮັດຊ່ວງນີ້ ເອົາອີກ ຄົນມາແຕ່ໃສ? ຄົນໄປຫາຫວາຍບໍ່? ບໍ່ແມ່ນພວກຂີ້ດິນຂີ້ດອນອີກແລ້ວບໍ່? ຫວາຍປູກ ຮະ? ແຂງຄັກໄວ້ຫວາຍ ຄົນມາແຕ່ໃສນະ? ເພິ່ນຊິໄປຫາຂອງຢູ່ຂອງກິນ ຫາຂຸດກະປູ ແມ່ນສາວຈອກບໍ່? ບໍ່ ເພິ່ນໃນບ້ານນີ້ແຫຼະເນາະ ດຽວຈອກຍັງຊິໄປໄກຢູ່ ລາວຊິໄປໃສ? ວຽງບໍ່? ໄປຫາວຽງ ບໍ່ທຳມະດາກວ່າຊິເຮັດແລ້ວເຮືອນນີ້ເນາະ ເມື່ອຍເຕີບເນາະ. ຄັນເຮືອນໃໝ່ນີ້ແລ້ວຈັກຫຼັງແລ້ວເຈົ້າວ່ານະ? ຫ້າຫຼັງແລ້ວເນາະ ເບິ່ງຊ່ຳນີ້ນະ. ອັນນີ້ມັນໄດ້ຖ້າ ຮະ? ເພາະວ່າເຮົາເຮັດເຮືອນຊ່ຳນີ້ ເຮືອນໃໝ່ແລ້ວຫ້າຫຼັງ ຄັນເຄື່ອງມັນຄົບເດ້ ເຮືອນໃໝ່ແບບສັ່ງເຄື່ອງມັນມາຄົບຈັ່ງເຮັດໄດ້ເນາະ. ປູນໄດ້ເຮັດໄປໄດ້ເທື່ອລະໜ້ອຍ ເພາະວ່າລໍໂຕນີ້ແຫ້ງ ລໍໂຕນີ້ມາ. ແມ່ນແຫຼະ ມັນຢູ່ຄົນລະໝ່ອງລະແຈເດ້. ໄມ້ຍັງວ່າມັນມີໝ່ອງດຽວແລ້ວ ເອົາເຫຼັກຕະປູຊື່ໆມາສົມທົບ. ທ່ານໝໍເພິ່ນບໍ່ມາຈອບບໍ່ນໍເນາະ ຂາມາຊິແວ່ເບິ່ງເພິ່ນ. ພີ່ນ້ອງເອີຍ ມາແຕ່ຊື້ແນວກິນກ່ອນ. ເປື້ອນຂະໜາດລະພີ່ນ້ອງເອີຍ ຂີ້ດິນນີ້ ຢຽບບໍ່ໄດ້ລະ. ເດ້ ເລີ່ມລົ້ນອອກລະ. ສຸດຍອດຄວາມເປື້ອນເນາະ. ໂຕບໍ່ແມບບໍ່ເກະ ຢ່າປະໃສ່ມັນດູດຂີ້ຕົມລົງນະ. ເອີ ປະ ບໍ່ມີຂີ້ຕົມ. ໂອ້ ລະວັງພະລາດເດີພີ່ນ້ອງເອີຍ ຢຽບຄານນະ. ພໍດີເອົາປຶ້ມໄວ້ຢູ່ກ້ອງໂຕແລ້ວນີ້ເນາະ ຕະກີ້ແລ້ວເນາະ. ພໍດີທິດໜຶ່ງບໍ່ເຫັນປຶ້ມ ເຫັນເຫຼັກສາກບໍ່ ຫຼືຢູ່ເທິງເບິດ. ຢູ່ນີ້ມີນະເນາະ ເສົາທິດໄວ້ຢູ່ຫັ້ນ ພາຍແຕ່ຖົງໝາກກະທຸນ ພາຍແຕ່ຖົງໝາກກະທຸນ ເອົາໂຕພາຍຖົງໝາກກະທຸນບໍ່ເກະ. ໂອ້ ຕະເປື້ອນຂະໜາດເນາະພີ່ນ້ອງ ຂີ້ຕົມ. ລອງເບິ່ງເຮືອນເຮົາມັນໄດ້ສາກບໍ່ເນາະພີ່ນ້ອງ ຈ້ຳໃສ່ແຈ ເປະຄຸງ ອັນນີ້ກໍຄຸງ ຖືວ່າໄດ້ສາກຢູ່ພີ່ນ້ອງ ແບບມາແທກເບິ່ງແຈເຮືອນນະ. ນັ້ນເດ້ພີ່ນ້ອງ ເປະເລີຍເນາະ. ຄຳບໍ່ຖ່າຍພັດບໍ່ໄດ້ໄປອັບພີ່ນ້ອງເອີຍ ບໍ່ໄດ້ອັບໃຫ້ພີ່ນ້ອງ FC ໄດ້ເບິ່ງ. ຕ້ອງໄດ້ຖ່າຍຈັກໜ້ອຍ. ເອົ້າ ໂຕ ມື້ອື່ນນີ້ທຳການກໍ່ເລີຍບໍ່ແຜ່ນນະ? ແມ່ນ ມື້ນີ້ຍັງແຜ່ນດຽວເດີ ບໍ່ວ່າຕິຊິບໍ່ແລ້ວເນາະ. ບໍ່ເຈັບເດ້ ກໍຄືເວົ້າແຫຼະ ຖ້າມັນຝົນລົມຫຼືວ່າແນວກໍບໍ່ແລ້ວໄດ໋. ເພາະວ່າຊ່ວງບ່າຍມັນເຄີຍຝົນບໍ່? ຊ່ວງບ່າຍມັນ 3-4 ວັນລະ 3 ວັນເລີຍ. ຊ່ວງບ່າຍໆໄປ ຊ່ວງໃກ້ຊິເຢັນແດ່ນະ. ແລ້ວແມ່ນມີຝົນແທ້ ກໍມີລົມມີຝົນນີ້. ມື້ນີ້ເຈົ້າໄປຊື້ແນວກິນມາລະ ກິນເຂົ້າລະຊິໄດ້ຂຶ້ນໄປດຳເນີນໄດ້ ຢ້ານຝົນມາ. ບໍ່ເຈັບ ບໍ່ແລ້ວ. ຮອດຊົ່ວໂມງ ຮອດຊົ່ວໂມງມາລະ ຕຶ້ມໆນີ້ແຫຼະ. ຢ່າງໜ້ອຍກໍລົງມາເກັບທຳຄວາມສະອາດນີ້ເນາະ ເຢັນເນາະ ທຳຄວາມສະອາດຫັ້ນນີ້ແລ້ວ ໄປເມືອມື້ອື່ນມາ ຊື້ແນວກິນກ່ອນ. ສຽງມາ ທາງຊາຍມາທາງນີ້ ທາງນີ້ທາງຕາມ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ໃສ່ນັ້ນ ທາງພັກເທພື້ນເລີຍໄດ໋ ບໍ່ແນ່ເດ້. ເອົ້າ ຢ້ານປູນນັ້ນ ບໍ່ໄດ້ ແຈລົດ ແຈລົດຮຸນໄດເນາະ ດອກນີ້. ເຮັດກະເສຍຊ້ຳເລີຍຕິ ວຽນໄວ້ຈະດີນີ້ແຫຼະ ວຽນໄວ້ຖ້າພານຳກັນນີ້ ດອກລະເທົ່າໃດ ດອກລະ 150,000 ພຸ້ນເດ້ຫະ. ດອກລົດຮຸນໄດພັດ ໄປເຮັດໃໝ່ເນາະ. ເອົາແມ່ບຸນ ໄປເຮັດໃໝ່ ໄປປ້ຳໃໝ່ຊິເດ້. ປ້ຳໃໝ່ ໄປປ້ຳໃໝ່ ດອກລະ 150,000 ປ້ຳຢູ່ສະຫວັນ. ຫົວສີດ ຫົວສີດ ໃຫ້ໂຕວ່າລົດອ້າຍເປັນລົດຮາວໂບບໍ່ ດຽວນີ້ກິ ຈັ່ງຊິບໍ່ມີຫົວສີດ. ໂຕນີ້ ພີ່ນ້ອງເອີຍ ໂອເຄ ຄລິບນີ້ກໍໄດ້ຊິໄດ້ໄປຊື້ແນວກິນກ່ອນ ຢ້ານອັນ ທາງທີມງານຊ່າງເພິ່ນຢາກ ລືມ ມີຢູ່ຂອງກິນໜ້ອຍໜຶ່ງໃຊ່ໄໝ ມາ ເອົາ ຄັນຢາກລະໃຫ້ກິນກ່ອນແລ້ວນະ ໄປ ກິນນຳກັນ ອ້າຍໄປຊື້ມາເພີ່ມ. ວ່າຊິໃຫ້ລາວຜັດໝູ ລາວຜັດທອດ ປີ້ງ ຍູເຂົ້າໄປແຮງ. ໃຜຫັນຍາວກວ່າກັນເບິ່ງ ຫັນໃຫຍ່ເບິ່ງ ຜູ້ໃດຫັນຍາວກວ່າກັນແລ້ວ. ແທ້ໂຕ ປໍໃດແລ້ວແທ້ໂຕນະ? ປໍ 3. ໝູອ້າຍເດ້? ປໍ 3. ນີ້ເດ້? ປໍ 2. ໂອ້ ຄົນລະຫ້ອງເນາະ ຊ້ຳກັນເນາະ. ໂອ້ ໂອເຄ ພີ່ນ້ອງ ໂອເຄ ຄລິບໜ້າພົບພໍ້ກັນ.